າງລຸ່ມພຸ້ນ. ນີ້ບໍ່? ພີ່ນ້ອງ ບໍ່ເຫັນນ້ອງສາຍຟ້າ ພີ່ນ້ອງເອີຍ ຈັກໄປທາງໃດລະ. ເວົ້າໄປຂຸດຈິລໍວະ. ໄປຂຸດຈິລໍບໍ່? ໜຶ້ງເຂົ້າໃຫ້ເຮົານີ້ເດີ ວ່າໄປຂຸດຈິລໍກ່ອນ. ໂອ້ ເພິ່ນນະບອກເຈົ້ານະ ໜຶ້ງເຂົ້າຖ້າ. ໄດ້ເທົ່າໃດ? 11 ໂຕ. ໃສ? ມີຄົນຂຸດກ່ອນເຮົາ ເຮົາໄປຕາມຫຼັງ. ໂອ້ ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງເດີ. ເຫື່ອແຕກເຫື່ອແຕນ. ໄດ້ 11 ໂຕ ໄວແທ້. ຂ້ອຍກໍຄິດຢູ່ ຄືຊິແມ່ນເຈົ້າໄປຂຸດແຖວພຸ້ນບໍ່ຈັກ. ມາພີ່ນ້ອງມາ ບັດນີ້ບ່າວແກ້ວເປີດຄລິບເປີດພາບກໍຢູ່ທີ່ທົ່ງນາພີ່ນ້ອງເນາະ ທົ່ງນານ້ອງສາຍຟ້າພີ່ນ້ອງເອີຍເນາະ. ແຕ່ວ່າເຂົ້ານີ້ກໍງາມພໍສົມຄວນອີ່ຫຼີ ພໍ່ແມ່ພີ່ນ້ອງເອີຍເນາະ ກໍບໍ່ໄດ້ວ່າ ຍ້ອງ ແຕ່ວ່າງາມອີ່ຫຼີ ເຂົ້ານານ້ອງສາຍຟ້າພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ກໍບ່າວແກ້ວກໍຕາມຫານ້ອງສາຍຟ້າເດີພີ່ນ້ອງເດີ ເພາະວ່ານ້ອງສາຍຟ້າເພິ່ນບໍ່ໄດ້ຢູ່ເຮືອນພີ່ນ້ອງເອີຍເນາະ. ແຕ່ກໍເຫັນພໍ່ເພິ່ນຢູ່ຄົນດຽວພີ່ນ້ອງເອີຍເນາະ ຢູ່ເຮືອນ. ພໍ່ເພິ່ນວ່ານ້ອງສາຍຟ້ານີ້ຈັບສຽມ ແລະ ຈັບຂອງພີ່ນ້ອງເອີຍເນາະ ຈັກເພິ່ນໄປໃສ. ຢ້ານເພິ່ນໄປຫາຂຸດຈິລໍກິລໍແຫຼະ ປະມານນະພີ່ນ້ອງເອີຍເນາະ. ແຕ່ວ່າບ່າວແກ້ວກໍຕາມໄປ ຕາມໄປຫາພີ່ນ້ອງເອີຍເນາະ ຈັກຊິເຈີຢູ່ໃສແຫຼະ. ມັນກະມີຫຼາຍໝ່ອງຫຼາຍບ່ອນທີ່ເພິ່ນໄປຫັ້ນນະພີ່ນ້ອງເອີຍເນາະ ຈັກທາງໃດລະ ບ່າວແກ້ວກໍບໍ່ໄດ້ຮູ້ເລີຍ. ມີແຕ່ຕາມໄປ ພໍ່ແມ່ພີ່ນ້ອງເອີຍເນາະ ຕາມເບິ່ງ. ເອົາ ກ່ອນອື່ນກະຂາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວໃຕ້ຄືເກົ່າຄືເດີມ ພີ່ນ້ອງເອີຍເນາະ. ເພາະວ່າມື້ນີ້ກະເປັນ ຄ່ອນຂ້າງຮູ້ສຶກວ່າມີແດດແຫຼະມື້ນີ້ກໍໄດ້ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະອີກຢ່າງໜຶ່ງກະ ຄືວ່າມື້ນີ້ກະວຽກຫຼາຍພີ່ນ້ອງເອີຍເນາະ. ຫຼັງຈາກເລີກວຽກແລ້ວ ບ່າວແກ້ວກໍຈຶ່ງແລ່ນຂຶ້ນມາຫານ້ອງເພິ່ນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ພໍດີຕາມຫານ້ອງເພິ່ນແຫຼະພີ່ນ້ອງເອີຍເນາະ ຈັກຢູ່ໃສລະ ເອີຍເນາະ ໄປຄົນດຽວຊ້ຳ ອີ່ຕົນສົງສານນ້ອງເພິ່ນພີ່ນ້ອງເອີຍເນາະ. ຄົນກໍຍັງນ້ອຍຢູ່ ສ່ວນພໍ່ເພິ່ນກໍບໍ່ໄປນຳ ຈັກຊິເປັນແນວໃດເນາະ ພີ່ນ້ອງເອີຍ. ກະມີ FC ຄົນໜຶ່ງວ່າ ບ່າວແກ້ວມີແຕ່ມາຖ່າຍນ້ອງສີຟ້າຕະຫຼອດພີ່ນ້ອງເອີຍເນາະ ເພິ່ນວ່າບ່ອນອື່ນກໍບໍ່ໄປຖ່າຍ. ບ່າວແກ້ວຊິຕອບເລີຍພີ່ນ້ອງເອີຍເນາະ ເພາະວ່າໂຕນີ້ນະ ບ່າວແກ້ວກະຍອມຮັບວ່າບ່າວແກ້ວມາຖ່າຍນ້ອງສີຟ້າເນາະ ມາເລື້ອຍໆ ແຕ່ວ່າບ່າວແກ້ວໄປບ່ອນອື່ນນະບໍ່ໄດ້ພີ່ນ້ອງເອີຍ. ຕອນນີ້ກະບໍ່ແມ່ນບໍ່ໄດ້ແນວອື່ນພີ່ນ້ອງເອີຍເນາະ ເພາະວ່າບ່າວແກ້ວກໍຄາວຽກແດ່ ເພາະວ່າເຮົາມາເຮັດວຽກທັງສອງທາງພີ່ນ້ອງເອີຍເນາະ. ເລີກວຽກແລ້ວ ແລ້ວຈຶ່ງແລ່ນມາ ແລ້ວກໍຊິໄປບ່ອນອື່ນ ຢ້ານມັນຄ່ຳ. ອັນນີ້ມັນຍັງ ເພາະວ່າມັນແລ່ນມາ ເພາະວ່າມັນໄກແດ່ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າຊິແລ່ນໄປພຸ້ນ ມາພີ້ ຢ້ານມັນຄ່ຳກ່ອນ. ກະບ່າວແກ້ວກະໄປໄກບໍ່ໄດ້ນະພີ່ນ້ອງເອີຍເນາະ. ມື້ຈັ່ງຊັ້ນກະບ່າວແກ້ວກະມາພີ້ປະຈຳພີ່ນ້ອງເອີຍເນາະ ເພາະວ່າກະມາຖ່າຍນ້ອງໆນັ້ນແຫຼະ. ເຮັດຈັ່ງໃດຊະ ຈັກຢູ່ໃສລະບາດນີ້. ໂອ້ຍ ພີ່ນ້ອງເອີຍເນາະ ບໍ່ເຫັນເດີພີ່ນ້ອງເດີ ເຫັນນ້ອງເພິ່ນໄປໃສລະ. ສາຍຟ້າ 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 ມິດໃສ່ມ້ອຍ ພີ່ນ້ອງເອີຍເນາະ. ໂອ້ ບ່າວແກ້ວກໍບໍ່ກ້າເຂົ້າໄປແລ້ວຄົນດຽວເນາະ ແຖວປ່ານີ້ກໍໄດ້ ມີແຕ່ຊິຫຼົບເມືອລະ ພີ່ນ້ອງເອີຍເນາະ. ບໍ່ເຫັນລະ ພໍ່ແມ່ພີ່ນ້ອງເອີຍເນາະ ມີແຕ່ບ່າວແກ້ວຊິຫຼົບໄປພຸ້ນແຫຼະ ຄືຊິແມ່ນລາວໄປຂຸດທາງພາກທາງພຸ້ນບໍ່ຈັກ ພີ່ນ້ອງເອີຍເນາະ. ນີ້ບ່າວແກ້ວກໍຊິຫຼົບໄປເບິ່ງອີກເທື່ອ ຈັກຊິວ່າແນວໃດ ຈັກເຈີຫຼືບໍ່ ຍັງບໍ່ຮູ້ລະ ນ້ອງເພິ່ນກໍໄດ້. ມີປ່າຫຼາຍແທ້ ແຖວນີ້ກໍໄດ້. ໂອ້ຍ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ກະບໍ່ໄດ້ໄປໃສພີ່ນ້ອງເອີຍ ຢູ່ເລາະໆເລາະໆແຖວນີ້ລະ ເພາະວ່າກະທາງຊ່ອງບ່າວແກ້ວມັນໄປຕົວນັ້ນກະ ໂອ້ ເວົ້າງ່າຍໆເນາະ ພໍ່ແມ່ພີ່ນ້ອງເອີຍເນາະ ຄືບ່າວແກ້ວນີ້ຖ່າຍໄປກະ ຖ່າຍໄປ ລົງຄລິບໄປກໍບໍ່ໄດ້ເງິນຄືເກົ່າ ພີ່ນ້ອງເອີຍເນາະ. ຄັນໄປໄກນີ້ແຮ່ງຄັກ ຕື່ມນ້ຳມັນລົດນູ່ນນີ້ນັ້ນ ມັນກະເບິດໄປ ລາຍໄດ້ບໍ່ໄດ້ມີ ພີ່ນ້ອງເອີຍເນາະ. ເມື່ອສະນັ້ນລະກະບໍ່ຢາກໄປໄກແດ່ ເພາະວ່າໃຫ້ຊ່ອງນີ້ມັນຜ່ານສາກ່ອນ ພີ່ນ້ອງເອີຍເນາະ. ຖ້າວ່າຊ່ອງເກົ່າກັບມາກະຍັງວ່າໄຄແດ່ ພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ມີແຕ່ໄປຫາເບິ່ງນຳກັນ. ບໍ່ເຫັນໃດ ເຈົ້າເຮັດຫຍັງຫັ້ນນະ ຄືຄວັນອຸດຄວັນເອົາແທ້? ດັງໄຟໜຶ້ງເຂົ້າໃຫ້ເພິ່ນນະ. ໂອ້ ດັງໄຟໜຶ້ງເຂົ້າໃຫ້ນ້ອງສີຟ້າບໍ່? ແມ່ນ. ຄືບໍ່ເຄຍທາງລຸ່ມນະ? ສະບາຍດີເດີ ອ້າຍຮົງເດີ. ເຄຍທາງລຸ່ມນີ້ບໍ່? ໂດຍ ເຄຍທາງໃນເຕົາເດ້ ທາງລຸ່ມພຸ້ນ. ນີ້ບໍ່? ພີ່ນ້ອງ ບໍ່ເຫັນນ້ອງສີຟ້າ ພີ່ນ້ອງເອີຍ ຈັກໄປທາງໃດລະ? ເວົ້າໄປຂຸດຈິລໍວະ. ໄປຂຸດຈິລໍບໍ່? ໜຶ້ງເຂົ້າໃຫ້ເຮົານີ້ເດີ ວ່າໄປຂຸດຈິລໍກ່ອນ. ໂອ້ ເພິ່ນນະບອກເຈົ້ານະ ໜຶ້ງເຂົ້າຖ້າ. ໜຶ້ງເຂົ້າໃຫ້ ວ່າໄປຂຸດຈິລໍກ່ອນວ່າ. ໂອ້ ເພິ່ນນະໄປຫາຂອງກິນຕິ? ວ່າເຈົ້າບໍ່ໄປນຳເຮົາກໍຢ່າວ່າ ຂຸດໃນແຖວຄະນານີ້ແຫຼະວ່າ. ຄະນາໃສຄືບໍ່ເຫັນຂ້ອຍໄປຫາ? ເບິ່ງແລ້ວແຖວກອໄມ້ສັງໄພ. ກອໄມ້ສັງໄພນີ້? ເພິ່ນຍ່າງໄປທາງນີ້ເດ້. ໂອ້ ຂ້ອຍເອີ້ນກີ້ນີ້ກໍບໍ່ເຫັນ. ໂທລະສັບກໍເພິ່ນບໍ່ໄດ້ຖືບໍ່? ບໍ່ ໂທລະສັບກໍຍັງ. ໄປທາງໃດເນາະ? ມາໜຶ້ງເຂົ້າ. ເຈົ້າມາແຕ່ດົນລະບໍ່? ດົນເຕີບແລ້ວ ພາກັນຂີ່ລົດຈັກຂຶ້ນມາເດ້. ເອົາລົດຈັກປະໃສຊະ? ບຸນທະວີຂີ່ຂຶ້ນເໜືອພຸ້ນ. ບຸນທະວີເອົາໄປອີກລະ? ວ່າໄປຊື້ຂອງກິນວ່າ. ມິດເລີຍ. ຍັງບໍ່ມາຢູ່ແຕ່ດົນໆເລີຍ. ໂອ້ຍເນາະ. ພີ່ນ້ອງເອີຍເນາະ ນີ້ແຫຼະສະພາບ ຢາກຊິວ່າແນວໃດ? ຮະ? ຈັກແຫຼະ ຂ້ອຍບໍ່ຮູ້ຈັກ. ຈັກໜ້ອຍເພິ່ນກໍຊິມາແລ້ວຫວາ. ໃຜ? ສາຍຟ້າ. ມາຢູ່ດອກ. ຖ້າມັນໂຍມກ່ອນເນາະ ທາງມັນຊິໄໝ້ຫ້ວຍ. ໂອ້ ຈະໃສ່ຫຼາຍ ໃສ່ໜ້ອຍໜຶ່ງ. ມອດກ່ອນ. ບໍ່ມີຖ່ານບໍ່? ຖ່ານເບິດບໍ່? ຖ່ານເບິດເບິດ. ຖ່ານເບິດພີ່ນ້ອງເອີຍເນາະ. ເຈົ້າໄປເອົາຟືນຢູ່ໃສນີ້ມາດັງ? ໄມ້ນັ້ນເດ້ ມັນຫັກອອກເດ້. ບໍ່ ກະຢ່າ ເຈົ້າໃສ່ໝໍ້ໜຶ່ງມັນກະຍຸບແລ້ວ. ບໍ່ ໄປໂຍມນ້ຳ. ໂອ້ຍ ພີ່ນ້ອງເອີຍເນາະ. ນ້ອງແມວກໍນອນ. ໃສ່ຜ້າບໍ່? ບໍ່ນະ ບໍ່ສົນນຳໃຜນະເອີຍ. ເຂົ້າເວົ້າແຕ່ເຂົ້າພຸ້ນ. ສູບນີ້ບໍ່ໄດ້ບໍ່? ຮະ? ມີບໍ່ນ້ຳນີ້? ມີ. ບໍ່ເຫັນ ຂ້ອຍໄປແລ້ວ. ໄປເທົ່າໃດກໍ ຢ່າລະ ບໍ່ເຫັນ ຢ່າ ເຈົ້າໜຶ້ງເຂົ້າໃຫ້ເພິ່ນໂລດ ໜຶ້ງເຂົ້າຖ້າ. ໂທ້ ໄດ້ບໍ່ ຄືໃສ່ໜ້ອຍດຽວ? ບໍ່ໄໝ້ດອກ ເຂົ້າກໍໜ້ອຍດຽວໜຶ່ງ. ເຂົ້າໜ້ອຍດຽວບໍ່? ອຸ່ນເຂົ້າໃໝ່ບໍ່? ໜຶ້ງມາເຂົ້າໂຕໃໝ່ເລີຍ. ເຂົ້າໄປໃສເລີຍ? ພໍ່ນ້ອງສາຍຟ້າພີ່ນ້ອງເອີຍເນາະ, ແຕ່ວ່າສາຍຟ້ານີ້ໄປຫາກິນພີ່ນ້ອງເອີຍເນາະ, ສ່ວນພໍ່ລະ ນ້ອງສາຍຟ້າມອບໝາຍໃຫ້ພໍ່ນະໜຶ້ງເຂົ້າໃຫ້ຫັ້ນນະ ໜຶ້ງເຂົ້າ ແລ້ວກະເພິ່ນໄປຫາກິນພີ່ນ້ອງເອີຍເນາະ. ໂອ້ ເນາະ ເພິ່ນວາງແຜນກໍດີພີ່ນ້ອງເອີຍເນາະ, ນ້ອງສາຍຟ້າກໍໄດ້. ສ່ວນຜູ້ເປັນພໍ່ນີ້ກໍໜຶ້ງເຂົ້າຖ້າລູກວ່າຊັ້ນຊະພີ່ນ້ອງເອີຍເນາະ. ປະຈະໄດ້ເຂົ້າມາເນາະ. ເພິ່ນມາຂ່າວຫຼາຍຢູ່ບໍ່? ເອົ້າ ເດ້ ບໍ່ແມ່ນບໍ່ຢູ່ຄຸ? ບໍ່. ບໍ່ແມ່ນອຸ່ນເຂົ້າເກົ່າບໍ່? ມັນນາວ່າເຂົ້າໃໝ່ນີ້ແຫຼະ ວ່າມາເຂົ້າເດີວ່າ. ຜູ້ ໃຜໄປເອົາໜໍ່ໄມ້? ເພິ່ນໄປເອົາມື້ນີ້ບໍ່? ເອີ ມື້ນີ້ບໍ່ໄດ້ ບໍ່ໄດ້ຖາມເລີຍ. ເຫັນບໍ່? ບໍ່. ບໍ່ໄດ້ມາເຂົ້າບໍ່ຈັກ. ມາແລ້ວໃດ ມາຢ້ານຢູ່ຄົວພຸ້ນ. ກິນໄດ້ໄໝເຂົ້າໜົມນະ ຂ້ອຍຊື້ມານີ້ ກິນ ຈົ່ງໃຫ້ນ້ອງສີຟ້າອັນນີ້. ເພິ່ນປະຊະກໍ. ແມວຢາກເຂົ້າ. ເອົານີ້ລູກໄປ ມາ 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 ເອົາ ກິນ. ເບິ່ງ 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 ກວດເລີຍ. ກິນແລ້ວ ເຮັດແລ້ວ ນ້ອງສີຟ້າມາແລ້ວພີ່ນ້ອງເອີຍ. ໂອ້ ໄປຫາກິນທາງພຸ້ນອີ່ຫຼີຫັ້ນນະ. ໂອ້ ແລ່ນເຂົ້າມາແລ້ວ. ນີ້ອອກມາທາງພີ້. ຂຸດຢູ່ໃສ? ໂອ້ ເນາະ ຂ້ອຍລະໄປຫາແຖວປ່າພຸ້ນ. ຂ້ອຍລະໄປເອີ້ນຈົນເຈັບຄໍພຸ້ນ ແຖວພຸ້ນນະ. ລຸ່ມພຸ້ນແຫຼະ ແຖວເຮົາໄປຫານະ. ເຂົາຍັງບໍ່ທັນໄດ້ມາໄດ໋. ເຈົ້າວ່າຈະມາແລ້ວຫວາ? ຍັງ. ນະ ໂອ້ຍ ເນາະ. ໄດ້ບໍ່? ໄດ້ເທົ່າໃດ? 11 ໂຕ. ໃສ? ມີຄົນຂຸດກ່ອນເຮົາ ເຮົາໄປຕາມຫຼັງ. ໂອ້ ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງເດີ. ເຫື່ອແຕກເຫື່ອແຕນ. ໄດ້ 11 ໂຕ ໄວແທ້. ຂ້ອຍກໍຄິດຢູ່ ຄືຊິແມ່ນເຈົ້າໄປຂຸດແຖວພຸ້ນບໍ່ຈັກ. ຂ້ອຍລະໄປຫາແຖວພຸ້ນບໍ່ເຫັນ. ໂອ້ຍ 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 ໂອ້ຍ. ໂອ້ ບໍ່ເຮັດຂະໜາດນັ້ນນະ. ຢາກເບິ່ງ ບໍ່ເຫັນ 6 ກິໂລເສຍເລີຍ. ເຮີ້ຍ ຂ້ອຍເຫັນແຕ່ພຸ້ນກີ້ນີ້ນະ. ເອີຍ ຢ່າໄປບັງນະ. ຫັ້ນເດ ຈິໂລເອີຍ ຈິໂລ. ສະບາຍດີເດີພີ່ນ້ອງເດີ. ບ່າວເອີຍ ເຈົ້ານອກຫົວຂ້ອຍແຕກແລ້ວ. ຫັ້ນເດ ໂອ້ ໂຕໃຫຍ່ອີ່ຫຼີເນາະ. ເອົາລະແມ່ ເບິ່ງຊິເອົາ. ເອີ ພີ່ນ້ອງເອີຍ ເອີ ໂຕໃຫຍ່ຢູ່ໃດ໋ ຈິໂລ ພີ່ນ້ອງເອີຍເນາະ. ໃຫ້ຂ້ອຍຖືບໍ່? ຂ້ອຍຖືຂອງໄປບໍ່? ໃສ່ 11 ໂຕ. 11 ແລ້ວ. 11 ແລ້ວບໍ່? 12 ມາໄດ້ອີກ. ໂອ້ ຫຼາຍເຕີບເລີຍພີ່ນ້ອງເອີຍ 12 ອັນນີ້ຈິໂລ. ອຸ້ຍ ຮະ? ໂອ້ ລາວໄປຂຸດຢູ່ລຸ່ມ. ຈະເບິ່ງຂອງນະ ມັນເພເບິດແລ້ວ. ເອີ ມັນອອກກໍໄດ້. ອີຕານະມາຖາມຫາ ເຂົ້າມາບໍ່ເຫັນ. ເອີ ຜູ້ໃດ? ນັ້ນເດ້ ລາວວ່າ ເຫັນບໍ່ເດັກນ້ອຍຢູ່ນີ້ຈ້ະ ວ່າບໍ່ເຫັນ ຄັນເຂົາຢູ່ເຂົາອອກເນາະ ອັນນີ້ເຂົາເຫັນຢູ່ມັນມາ. ເອີ ແມ່ມັນໂທມາວ່າໃຫ້ອີຕານັ້ນຫາເຂົາໄປຕັດຜົມ. ອໍ ໄປຕັດຜົມ. ເອີ ບໍ່ເຫັນເຂົາ. ໄດ້ຢູ່ດອກ ເຮົາໄປພາເພິ່ນໄປຕັດກໍໄດ້. ເອີ ແຖວລຽນໄຊນີ້ອຶດຍາກ. ໂດຍ ມື້ອື່ນພຸ້ນແຫຼະ. ເຈົ້າມາລ້ຽງງົວຢູ່ພີ້ບໍ່? ເອີ ລ້ຽງໃນນາແລ້ວເລີຍງົວມາລ້ຽງໃນນີ້. ເອີ ໂດຍ ມາຖາມຂ້ອຍວ່າ ຂ້ອຍມາບໍ່ເຫັນ ເຫັນແຕ່ພໍ່ມັນ. ມາຫາກິນເນາະ ໄປບໍ່ຢາກໄປເລີຍ ບໍ່ຫາ. ໂດຍ ແບບນີ້ແຫຼະເພິ່ນກໍໄດ້ ໄປຫາຂຸດຫາ ບໍ່ມີເງິນກິນ. ທີ່ຫຼອກນີ້ແຫຼະ ມັນຢູ່ໃນຫາງໄມ້ ບໍ່ໄດ້ຊິຂັດ. ໄປ ໄປ ໄປບ່ອນໃໝ່. ຕຸ້ຍເນາະ ງົວເຈົ້າເນາະ ຫຼຸດຂະຫຼຸດ. ໂຢ ໄປຖາມຂ້ອຍຄາແລ້ວ. ສາຍຟ້າກໍຢາກໄດ້ຢູ່ບໍ່ ຂອງໃໝ່ນະ ຂອງງາມໆ ຮະ? ອີຫຍັງ? ເອີ ຍັງໄດ້ຢູ່. ຈະໄດ້ຊິມີເງິນຊື້ເຮົາກໍ ໃຜວ່າຂຸດຂີ້ຫຼໍ່? ບໍ່ຂຸດເດ້ແຖວຄັນນາ. ມັນຄືບໍ່ມີວະ? ມັນຄືປຽກ. ມັນບໍ່ຮອດ 20. ໄປ ໄປໃຫ້ມັນຮອດ 20. ຄັນນາເພິ່ນຢາກຂຸດແລ້ວກໍຖົມ. ຂຸດແລ້ວກໍຖົມ ຖົມແລ້ວກໍຂຸດ. ຖົມ ຂຸດຕໍ່ ຄົມ ຖົມແລ້ວກໍຂຸດ ຂຸດແລ້ວກໍຖົມ. ເຈົ້າໄປປ່າພຸ້ນບໍ່? ໂດຍ ແຕ່ມີຄົນຂຸດກ່ອນເຮົາ. ໃຜຂຸດ? ບໍ່ຮູ້. ບອກນີ້ດູ. ເຮົາໄປບໍ່ຮອດ ເຫັນເພິ່ນ. ຂ້ອຍຊິໄປນຳໂຕນີ້. ນີ້ໆ ລະວັງແກ້ວເດີ. ນີ້ ຄືໃຫ້ແນ່ ແກ້ວນະ. ໂອ້ຍ ເຮັດຈັ່ງໃດກິນຈິລໍ? ເອົ້າ ຂາຍໃຫ້ເຈົ້າ ເຈົ້າວ່າ 20 ໂຕ 10 ພັນ. ໂອ້ ຫາຂາຍຂ້ອຍບໍ່ນີ້? ເຮີ້ຍ ເອົາໆໆ ຂາຍກໍຂາຍ ຂຸດມັນຮອດ 20. 23 ກຳລັງຊິມາ. 23. ອັນນະ 13 ກຳລັງຊິມາ. ເດ ເຫັນລະຂຸດ ຂຸດລະຖົມເດີ. ຂຸດແລ້ວກໍເຫັນເລີຍ. ຈະເຖິງຈະບອກເຮົາໄດ້ ຕື່ນເນາະ. ແມ່ນ ບໍ່ໄດ້ຕື່ນ ຈອດໃຫ້ໜ້າເພິ່ນເລີຍ. ອໍ ໂທດ. ມີຢູ່ບໍ່? ຂຸດຕາມເພິ່ນ ປ້າໂອ້ຍ ໝົດອັນນີ້ກະ ປ້າ ແດງສົ້ມກັດເຮົາ. ໄປ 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 ໄປ. ຖົມກ່ອນ. ຖົມໄດ໋ ຖົມບໍ່ໄດ້. ຜິດພາດໄປຕົວໜຶ່ງນະ. ໃຊ່ ນີ້ ມັນໂຕນ້ອຍຕິອັນນະ. ໂຕນ້ອຍບໍ່ກ່ຽວ ຮັບຊື້ໄດ້ເບິດ. ພໍ່ຄ້າຢ່າຕິຫຼາຍໃດ໋. ໂອ້ຍ ເວົ້າອີກແລ້ວ ບໍ່ໃຫ້ພວກ ລູກຄ້າຢ່າຕິຫຼາຍ ຈັກໜ້ອຍເພີ່ມຂຶ້ນ. ໂອ້ໂຫ ມັນ ເຈົ້າຢ່າຕິຫຼາຍ ເຮົາເພີ່ມຂຶ້ນກວ່າເກົ່າໄດ໋. ລູກຄ້າຕິບໍ່ໄດ້ໄດ໋ ພໍ່ຄ້າອັນນີ້ໄດ໋. ຕິຫຼາຍເພີ່ມຂຶ້ນຮອດ 50 ຈັກໜ້ອຍ. ອໍ ມີສັງ? ໝູແດງສົ້ມພັງຫັ້ນ. ເອົາມາເຊັດເຮົາວ່າຂອງຫຼິ້ນ ໝູແດງສົ້ມ. ຂຸດ ຂຸດ ຂຸດ. ໂອ້ຍ ເຫັນມັນເອົາບໍ່ໄດ້. ນີ້ໂຕອ້ວນ. ໃສ? ນີ້ ຈັບແມ່ ຈັກໂຕນະ? ໂຕໜຶ່ງ. ເອົາ ຈັບແມ່. ເອົາ ເຈົ້າ ບໍ່ມັກກິນດີດມັນ. ເບິດລະຕິ? ນີ້ຜູ້ໜຶ່ງ ບໍ່ ເດ້ ຕ້ອງຕາມໄປຮອດ ເດ້ ສອງໂຕ. ສອງໂຕເລີຍ. ໃສ? ເດ້ ນີ້ ບໍ່ຫັກ. ບໍ່ຫັກຫວາ? ບອກວີ ປ້າ ເຫັນລະເບິດບໍ່ຢູ່. ອີຫຍັງ? ອີຫຼໍ. ແມ່ນບໍ່ນະ? ແມ່ນ ມັນກໍແມ່ນ. ມີປາກັນຫຼາຍ. ນາໃຜນີ້ຄັບ? ນາເພິ່ນຢູ່ກວດສີນີ້. ເອົາ ພີ່ນ້ອງເອີຍເນາະ ພໍດີນ້ອງສີຟ້າຍັງຂຸດຢູ່ ໂອ້ນະ ໂອ້ໂຕ ພີ່ນ້ອງເອີຍເນາະ. ເນາະ ສຳລັບຄລິບນີ້ ບ່າວແກ້ວຊິຂໍຈົບຄລິບ ປິດຄລິບສາກ່ອນເດີ ພໍ່ແມ່ພີ່ນ້ອງເດີ. ຜູ້ໃດຮັບເບິ່ງຮັບຊົມ ຂໍຢູ່ດີມີແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍເດີ ເບິດສູ່ຜູ້ສູ່ຄົນ ບາຍ.